ສະຫວັດດີຄັບ ມາພໍ້ກັນກັບມືດດຳ Channel ອີກແລ້ວພີ່ນ້ອງ. ໄດ້ມາຖ່າຍຄລິບຢູ່ຫ້ວຍຄືເກົ່າ ຫ້ວຍເມິງເດີພີ່ນ້ອງ ຫ້ວຍເມິງ ຫ້ວຍເມິງ. ຊິໄດ້ມາຢາມມອງ ມອງປາຊິວພີ່ນ້ອງ. ເບິ່ງໄປຈັບກະປູໃສ່ລະ ບໍ່ເຫັນລະ. ໂອ້ຍ ໄປ ວ່າຊິເອົາກະປູ ກະປູຫີນ ກະປູໃຫຍ່ຫັ້ນ ບໍ່ທັນເຂົ້າຫີນລະ. ເອົາ ຊິພາໄປຢາມມອງ ມອງປາຊິວເດີພີ່ນ້ອງ. ຈັກຊິໝານຫຼືບໍ່ ປາກໍຈະເບິດແລ້ວນະ ປາກໍບໍ່ຫຼາຍປານໃດ. ຫ້ວຍຢູ່ໜອງນີ້ກໍໄດ້. ຫ້ວຍເມິງ ເຂົາເອີ້ນວ່າຫ້ວຍເມິງ. ແນ່ ໝານຢູ່ ບໍ່ຫຼາຍພີ່ນ້ອງ. ໂອ້ຍ ປິວເບິດ. ໂອ້ຍ ມັນບໍ່ປິວຊິຖືກຫຼາຍຢູ່ ມັນຄືປິວຈັ່ງຊີ້. ໂອ້ຍ ຖືກອັນນີ້ດອກ. ໂອ້ ມັນເກາະອັນນີ້ດອກ ສະເພາະມັນປິວ ຫຼາຍຢູ່ພີ່ນ້ອງ ຖືກ. ພວກມີໂອກາດ ບໍ່ມີເວລາ ມັວແຕ່ລຸກບຸກກັບມັນ ບໍ່ມີເວລາຊິໄດ້ມາໃສ່ມອງ. ຄົບເອົາ ມືໜຶ່ງຖືໂທລະສັບ ມືໜຶ່ງຮຸບມອງ. ໂອ້ຍ ມັນປິວຢູ່ນີ້ ຄັນຊັ້ນຖືກຫຼາຍຢູ່ ຕາມເບິ່ງ ນີ້ກໍພໍໄດ້ກິນຢູ່. ນີ້ແຫຼະຊີວິດບ້ານນອກບ້ານນາເຮົາພີ່ນ້ອງ ກໍພໍໄດ້ຫາກິນຫາຢາກ ພໍໄດ້ກິນຢູ່. ເດ້ ມັນຖືກຢູ່ ວ່າຕິກະປູ. ໂອ້ ສົງໄສເດີ. ຢ້ານຖືກກະປູບໍ່ຈັກນີ້. ໂອ້ ກະປູເອົາເຂົ້ານີ້ ຄິດວ່າໜ້ອຍດຽວ ບໍ່ໄດ້ໜ້ອຍເດ້ນີ້ ຄຸ້ມຄ່າແລ້ວ. ຊື້ມອງ 25,000 ກີບ. ໝານຢູ່ພີ່ນ້ອງ ໄດ້ຫຼາຍຢູ່. ໂອ້ຍ ເອົາແຈ່ວມາກ່ອນ ຈະໄດ້ມານັ່ງກິນຢູ່ນີ້ເລີຍແຫຼະ. ໄປເອົາເຂົ້າກ່ອນ ເຂົ້າກັບແຈ່ວໝາກມ່ວງ. ນີ້ກະຕາລົດ. ເຂົ້າກໍໄດ້ ເຂົ້າປັ້ນໜຶ່ງ ແຈ່ວກໍປົນກັບເຂົ້າເລີຍ. ກິນແບບສົດໆເລີຍພີ່ນ້ອງ. ບໍ່ມີ ໂອ້ຍ ບໍ່ມີກ້ອງຖ່າຍເນາະ ມີຜູ້ຈັບໃຫ້ ບໍ່ເຫັນແລ້ວແບບນີ້. ໃສ່ເປັນໂຕຈັ່ງຊີ້ແຫຼະ ໃຫຍ່ຢູ່ເດ້ປານີ້ ແຕ່ວ່າເຮົາ ກ້ອງເຮົາຄືໂຕນ້ອຍໆ. ພວມໃສ່ໄວ້ເມື່ອກີ້ ໃສ່ແລ້ວກໍຂຶ້ນໄປກູ້ມັນຊ່ວຍເອື້ອຍ ແລ້ວກໍລົງມາ ກໍຖືກໄດ້ຫຼາຍປານນີ້. ຄິດວ່າຊິບໍ່ຖືກໄດ້ ລອງມອງໃໝ່. ມອງກັບພວມຊື້ຫວານ. ແບບສົດໆ ຄາມອງເລີຍພີ່ນ້ອງ. ແບບນີ້ເລີຍແຫຼະ ບໍ່ມີຜູ້ຖືກ້ອງ. ຈຸ້ຍແຈ່ວກ່ອນ ໃສ່ກັບມອງເລີຍຊະ. ຕຳແຈ່ວມ່ວງໆ ເອົາ. ຈົບພຽງເທົ່ານີ້ພີ່ນ້ອງ. ເອົາ ຂໍຂອບໃຈ.